3 ປີ. ອາໂກຍ ເຮົາກໍຕ້ອງຮູ້ດຶກໆແລ້ວເນາະ. ສະຫຼຸບແລ້ວຊິໄປໄທໃຫ້ໄດ້ແມ່ນບໍ່? ຊິຕຶກໄປໄທໃຫ້ໄດ້ແມ່ນບໍ່? ໄປໄທມາກ່ອນບໍ່ 2-3 ປີ. ເອີ ເພິ່ນວ່າຂໍໄປໄທມາກ່ອນຈັກ 2-3 ປີ ແລ້ວຈັ່ງເອົາຜົວ. ຜູ້ບ່າວໄທເອີຍ ຮັບແດ່ເດີ ຮັບສາວບ້ານທົ່ງແດ່ເດີ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ. ຖາມແລ້ວເດີວ່າມີແຟນແລ້ວບໍ່? ສາວນ້ອຍມີແຟນແລ້ວບໍ່? ເອົາ ໂສດ. ໂສດ. ເອົາ ໂສດຕັ້ງແຕ່ເກີດແລ້ວ. ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົມແລງ ຈຶ່ງເຮ່ເຂົ້າມາຂາຍແຮງ ເວົ້າມານ້ຳຕາຊິໄຫຼ ໜີ້ ທ.ກ.ສ. ກະແຮ່ງກັນ. ອ້າວ ນ້ອງ ມື້ນີ້ມາຢ້ຽມຢາມພີ່ຢ້ຽມຢາມນ້ອງ. ປາດໂຕ ເຮັດອີ່ສັງກິນເນາະ? ຊົ່ວໄກ່. ຊົ່ວໄກ່. ເອີ ຊົ່ວໄກ່. ເອົາ ທັກທາຍສະບາຍດີກັນຍາມຄ່ຳພີ່ນ້ອງ. ກະມື້ນີ້ດຽວມາຢ້ຽມຢາມອ້າຍນ້ອງຢູ່ບ້ານທົ່ງ ບ້ານຊົນເຜົ່າຊຳ ເພິ່ນວ່າ. ໂອ້ຍ ຜູ້ສາວຊຳງາມຫຼາຍເນາະ. ສົມພໍລະອາຍຂ້ອຍຈັ່ງມາເອົາເມຍຢູ່ພີ້. ນັ້ນ ນີ້ ໃຈດີນຳ. ຕົ້ມໄກ່ພີ່ນ້ອງເອີຍ. ໂຕນີ້ເພິ່ນເອົາໄວ້ກິນມື້ອື່ນ ໂຕນີ້ເພິ່ນເອົາໄວ້ກິນມື້ຮື ໂຕທີ່ໃຫ້ເຮົາກິນຄືໂຕນີ້. ເອົາ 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 ພວກເຮົາພັກຢູ່ບ້ານທົ່ງພີ່ນ້ອງ. ໃນການເດີນທາງມາໃນຄັ້ງນີ້ກະຖືວ່າມາເບິ່ງວິຖີຊີວິດ ມາຢາມອ້າຍຢາມນ້ອງແທ້ໆເລີຍ. ໂຕໃດ? ສາກ. ໃສ່ຫຍັງແດ່ລະ? ເກືອ ແປ້ງນົວ. ເອົາ ຈັດໄປ. ຕຳໝາກຖົ່ວນຳ ຕຳໝາກຖົ່ວ ຕົ້ມໄກ່. ຕອນນີ້ຜູ້ບ່າວຜູ້ສາວເພິ່ນກຳລັງລົມກັນຢູ່ທາງນອກພຸ້ນພີ່ນ້ອງເອີຍ. ເຮົາກະເປີດໂອກາດ ເປີດໂອກາດໃຫ້ພວກເພິ່ນລົມກັນ. ດຽວຈັກໜ້ອຍເຮົາຊິໄປຖາມເບິ່ງ. ດຽວເຮົາເຮັດກິນແລ້ວກ່ອນ ເຮົາເຮັດກິນແລ້ວ ແລ້ວເຮົາກໍຊິໄປຖາມເພິ່ນ ຄ່າຮືດຄ່າດອງເພິ່ນເປັນຈັ່ງໃດ ມີຜູ້ບ່າວຜູ້ແພ້ວນີ້ເພິ່ນຊິລົມບໍ່ເນາະ. ສາວໄຕຊຳກັບບ່າວໄຕເມີຍ ຖ້າເພິ່ນລົມກັນຊິເປັນຈັ່ງໃດ ດຽວຈັ່ງໄປສອບຖາມເບິ່ງ. ດຽວຕອນນີ້ພວກເຮົາຕຳບັກຖົ່ວກ່ອນ ຖົ່ວ ອາຫານແລງມື້ນີ້ພີ່ນ້ອງເອີຍ ຕຳບັກຖົ່ວກັບຊົ່ວໄກ່. ບໍ່ມີແນວກິນເດີມື້ນີ້ເດີ ມື້ນີ້ຖືວ່າພວກເຮົາບໍ່ມີແນວກິນ ຕຳບັກຖົ່ວກັບຊົ່ວໄກ່. ເອົາ ດຽວບ່າວຕຽງຊິພາໄປເບິ່ງບ່າວສາວເພິ່ນລົມກັນຈັກໜ້ອຍໜຶ່ງ. ເອົາ ພີ່ນ້ອງ ມື້ນີ້ສາວຫຍັງເກາະ ສາວຫຍັງ ຢາກເອົາຄ່າໂຕ. ຢອກໆ ວ່າຢອກຊື່. ດຽວ ດຽວ ຄ່າໂຕ ຫ້ວຍ ຄັນເວົ້າເລື່ອງຄ່າໂຕຕ້ອງເຂົ້າເຮືອນຫໍແລ້ວໄດ໋. ສາວຫຍັງເກາະ? ສາວນ້ອຍ. ສາວນ້ອຍ ສາວນ້ອຍກັບບ່າວສຸກ ມື້ນີ້ເນາະ ມື້ນີ້ເຮົາ ສາວນ້ອຍມາຫຼິ້ນນຳ ມາຫຼິ້ນນຳບ່າວສຸກ. ສາວບ້ານທົ່ງແມ່ນບໍ່? ສາວບ້ານທົ່ງ ຊົນເຜົ່າ ຊຳ ຊົນເຜົ່າໄຕຊຳ ຊົນເຜົ່າລາວລຸ່ມເນາະ ໄຕຊຳກັບໄຕເມີຍ ແມ່ນບໍ່? ເອີ ພາສາເຂົາເຈົ້າຊິໃກ້ຄຽງກັນນະພີ່ນ້ອງ. ຢາກຄືກັນ. ພາສາເຂົາເຈົ້ານີ້ຢາກຄືໆກັນ. ເອົາ ຄຳໃດແດ່ຄືກັນ? ເອົາ ເວົ້າເບິ່ງດູ. ເອົາ ທາງບ່າວສຸກ ເອົາ ບ່າວສຸກ ຖາມດູ ຖາມນ້ອງດູ. ກໍໜ້າຈະຄືຫຼາຍຢູ່ເນາະ ສາວນ້ອຍເນາະ. ແມ່ນ. ຄືວ່າສຳນຽງຢາກຄືກັນ ສຳນຽງ. ສົມມຸດປາເປັນໆແຮງໆເດ້ ອັນປາເປັນໆແບບດິນໆນີ້ນະ ເຂົາເຈົ້າເອີ້ນປາຫຍັງ? ດິນແຮງໆບໍ? ດິນແຮງ ໆ ກໍຮ້າງວ່າລິ້ນແຮງຄືດຽວ ຮ້າງວ່າລິ້ນແຮງ ດິນ ປາແຮງ. ດິນປາເປັນແຮງໆຄືດຽວ ແມ່ນ. ຄັນປາແຫ້ງເດ້? ຄັນປາແຫ້ງກໍປາຕາກແຫ້ງແບບນີ້ແຫຼະ. ເອີ້ນແບບນີ້ຄືຄ້າຍໆກັນ. ຄ້າຍໆກັນເນາະ. ລອງຖາມລາວເດີວ່າມີແຟນແລ້ວບໍ່? ສາວນ້ອຍມີແຟນແລ້ວບໍ່? ອ້າວ ໂສດ. ໂສດ. ເອົາ ໂສດຕັ້ງແຕ່ເກີດແລ້ວ. ໂອ້ຍ ຈົນໃຫຍ່ບໍ່ມີໃຜຈີບນະ ບໍ່ມີໃຜມາຈີບ. ເຈີຄາລົມສາວອັນໄຕຊ້ຳແລ້ວບາດນີ້. ບໍ່ແມ່ນເພິ່ນໂສດແຕ່ໃນກ້ອງບໍ? ກໍເລີຍຫຼັງກ້ອງກໍ ໂສດຄືກັນ. ດຽວ ອັນນີ້ນ້ອງຊາຍເດ້ ນ້ອງຊາຍອ້າຍແທ້ໆເດ້ ນ້ອງຊາຍ ນ້ອງເມຍຊະດອກ. ເອົ້າ ອ້າຍມີເມຍແລ້ວຫວາ? ແມ່ນບໍ່? ອ້າຍມີເມຍແລ້ວຫວາ? ຄືວ່າໂສດຢູ່ເນາະ ອ້າຍນີ້ນະ. ເອີຍ ໃຫ້ ນ້ອງ ຊິຮູ້ນຳເນາະ ບໍ່ໄດ້ຕິດກັນ. ໃຫ້ນ້ອງໆເຂົາລົມກັນຊະ. ຮູ້ຊື່ລາວແລ້ວບໍ່? ຍັງບໍ່ໄດ້ຖາມຊ້ຳ. ເອົ້າ ກໍຖາມແລ້ວບໍ່? ອ້າຍຊື່ແນວເລີ? ຊື່ສຸກ. ອ້າຍຊື່ສຸກບໍ? ເຮົາຊື່ນ້ອຍເດີ. ສາວນ້ອຍ ສາວນ້ອຍບ້ານທົ່ງ. ສາວນ້ອຍບ້ານທົ່ງ. ບໍ່ຢາກຮູ້ບ້ານຮູ້ເມືອງລາວແດ່ບໍ? ບໍ່ ສາວນ້ອຍບໍ່ຢາກຮູ້. ອ້າຍຢູ່ບ້ານເດີ? ອ້າຍຢູ່ຫຼັກ 20. ໂອ້ ໂອ້ ໄກເຕີບເລີຍ. ໄປຫຼັກ 20 ໄປຫຼັກ 20 ຢາກເປັນໃຜຫຼັກ 20 ບໍ່? ສາວນ້ອຍໄປຫຼັກ 20 ຫຼາຍເທື່ອແລ້ວບໍ່ ສາວນ້ອຍ? ຍັງບໍ່ເຄີຍໄປ. ບໍ່ເຄີຍໄປ. ກໍບໍ່ໄກເນາະ ກໍບໍ່ໄກ ປະມານ ບໍ່ໄກ. ຖ້າໃຈຕ້ອງການນະ ບໍ່ໄກນະ ບໍ່ມີຫຍັງໄກ. ບໍ່ໜ້າຈະ ປະມານ 100 ເນາະ ປະມານ 100. ໄກ ໄກ ບໍ່ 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 ບໍ່. ຖ້າຈາກນີ້ໄປໜ້າຈະປະມານ 80 ກິໂລ. ທາງງາມ ທາງຍາວ. ອໍ ບໍ່ຄືທາງບ້ານເຮົາເນາະ ລັດຖະບານເອີຍ ບໍ່ ນັ້ນ ລັດຖະບານເພິ່ນກຳລັງຊິເຮັດ. ອໍ ໄວໆແດ່ເດີ. ຈັກໜ້ອຍຄ່າດອງ ໄວ້ອັບຕົວຂຶ້ນພຸ້ນຕິ. ທາງງາມແລ້ວຄ່າດອງແພງບໍ່? ຈັກໜ້ອຍທາງງາມແລ້ວຄ່າດອງແພງ. ຕອນນີ້ບໍ່ທັນແພງ ຕອນນີ້ຫາ ທາງງາມແລ້ວຄ່າດອງແພງເລີຍ. ຄ່າດອງອີກ ຄ່າດອງແພງ. ຖ້າທາງງາມຄ່າດອງແພງ ກໍຢ່າຊະ ບໍ່ຕ້ອງເຮັດມາດອກ. ໂອ້ຍ ຕາຍຈິງ. ໃຫ້ສາວນ້ອຍ ໃຫ້ສາວນ້ອຍໄດ້ຜົວກ່ອນ. ຕາຍລະ. ທາງຢາງກ່ອນຈັ່ງໄດ້ຜົວ. ບໍ່ ເຮັດໄວໆ ຈະໄດ້ເຖົ້າ ເຖົ້າກ່ອນໄດ໋. ນ້ອງນ້ອຍຢູ່ບ້ານນີ້ຮຽນຈົບແລ້ວບໍ່? ຈົບແລ້ວ. ຈົບ ມ.7 ແລ້ວເນາະ. ຈົບປີເລີ? ຈົບປີ 2020 2021 22 ນີ້ລະ. 21 22. ບໍ່ແມ່ນ 2020 2020 ລືມລະ ເຮົາກໍ ໂອ້ຍ 2020 ກໍ 5 ປີແລ້ວກໍຈົບມາ. ເຖິງແລ້ວ ແທ້ນີ້ 4 ປີ 5 ປີ. ຈັກປີແລ້ວຕອນນີ້? ຕອນນີ້ວ່າ 20 ປາຍ. ປາຍເທົ່າເລີ? 29. ເອົາເຮັດງ່າຍໄປກ່ອນ. 20 ເທົ່າເລີຊັ້ນນະ? ເອົາ 21 22 22 22. 22. ຕົວະບໍ່ນີ້ ຄືເວົ້າສອງເທື່ອ? ບໍ່ແຕ່ກໍ ບໍ່ແຕ່. ແຕ່ ແຕ່. 22 ອັນນັ້ນເດ້? ອັນນີ້ນະ 42. ບໍ່ຮອດເລີຍ. ເຖົ້າບໍ່ສ່ຳນະ? ບ່າວສ່ຳນະ ປະມານຈັກປີເນາະ? ປະມານຈັກປີ? ລອງເບິ່ງ. ປະມານ 32 ຖືກບໍ່? ຮູ້ ເຮົາວ່າແຮງກວ່າບໍ່? ບໍ່ແຮງ ບໍ່ແຮງ. ເຮົາເດົາເອົາອັນນີ້ກໍໄດ້. ກໍແມ່ນຫັ້ນແຫຼະ ສາວນ້ອຍ ຕາຍແລ້ວ. ພາລື່ນກັນ 10 ປີພຸ້ນນະ. ລາວ 32 ແທ້ນະ. ເດ້ນະ. ເຮົາວ່າຖືກສອງກ່ອນເນາະ. ສະແດງວ່າ 32 ເນາະ ສະແດງວ່າໃກ້ຊິເປັນເນື້ອຄູ່ກັນລະ. ເຮົາເປັນໝໍດູໝໍເດົາໄດ້ບໍ່? ຢອກໆ ເບິ່ງໄປແລ້ວຖືກເລີຍ. ອ້າຍວ່າໜ້າຈະເປັນເນື້ອຄູ່ກັນແຫຼະ ແຕ່ວ່າ ແມ່ນຢູ່ບໍ່? ເຮົາຢ້ານເມຍລາວມາຕົບໄດ້ບໍ່? ເສັດ ບ່າວສຸກບາດນີ້ ເອົ້າ ເຮັດແນວໃດ? ຍັງ ບ່າວສຸກບໍ່ທັນມີເມຍ ບໍ່ທັນເຄີຍມີເມຍ. ບ່າວສຸກໂສດໄດ໋. ບໍ່ມີແຕ່ໃນກ້ອງເນາະ. ຫຼັງກ້ອງກໍບໍ່ມີຄືກັນ. ເອົາເຈືອກະເຈືອຊະ. ເຈືອແທ້. ບ່າວສຸກກຳລັງຕາມຫາສາຍແນນຢູ່. ແມ່ນບໍ່? ເນື້ອຄູ່ຍັງບໍ່ປົງ. ເຂົ້າປຸກບໍ່ພໍນາກໍວ່າໄດ້ນະ. ເສັດ ບ່າວສຸກວັນນີ້ລົມສາວໄດ້ໄໝ ບ່າວສຸກ? ຈັກຊິລົມແນວໃດ. ເຮົາອາຍ ເຮົາກໍຍັງອາຍ. ອາຍຫຍັງ? ຄົນເບິ່ງ ເຮົາກໍຍັງອາຍ. ຄົນເບິ່ງບັກຫຼາຍໆ. ເອົ້າ ສາວບ້ານທົ່ງເດີພີ່ນ້ອງເດີ. ຄັນຜູ້ໃດຢາກ ກະເຈົ້າເວົ້າເຮົາປາກເປັນນະ. ຄົນໃສປາກບໍ່ເປັນ? ຄັນປາກບໍ່ເປັນກໍປາກກຶກຕົວະ. ສາວບ້ານທົ່ງ ສາວໄທຊຳເນາະ ສາວໄທຊຳກັບບ່າວ ຊຳຈ່ອຍໆເດ້ ຊຳແຕ້ ໆ ຊຳຈ່ອຍໆ. ກໍຈະຄື ເປັນຫຍັງຈັ່ງເວົ້າໄທຊຳເອົາ? ຫາກໍຮູ້ມາແຕ່ປູ່ຍ່າ ແບບຮຽນມາ. ມາແຕ່ພາກເໜືອຂອງລາວ ມາແຕ່ຊຳເໜືອ. ເອີ ໄທຊຳຕ້ອງເປັນຊຳເໜືອ. ໄທຊຳ ກໍບໍ່ຮູ້ຄືກັນ ເຂົາເຈົ້າຮຽນມາວ່າໄທຊຳ ກໍເລີຍວ່າເວົ້າຊຳນຳ. ແຕ່ຊຳເໜືອກັບວ່າສຳນຽງແບບນີ້ເນາະ. ຈັກແລ ເຮົາກໍບໍ່ເຄີຍໄປ. ມາແຕ່ມື້ ມາ ສະແດງວ່າມີຄຳສັບພິເສດແມ່ນບໍ່ ທີ່ແຕກຕ່າງຈາກລາວທົ່ວໄປ ເຊັ່ນ ແຕ່ລະຊົນເຜົ່າກະພາສາກໍບໍ່ຄືກັນກໍ ຄືຊຳເໜືອ ເຮົາກໍບໍ່ຮູ້ເຂົາເຈົ້າເວົ້າແນວໃດ. ເຈັບງ່ອນດົນເດ້ ວ່າແນວໃດ? ອັນໃດ? ເຈັບງ່ອນດົນ. ເຈັບງ່ອນດົນ ແປວ່າເຈັບເຫິງໆ ເນາະ. ບໍ່ ເຈັບງ່ອນດົນກໍຄືອັນນີ້ນະ ງ່ອນດົນເຂົາເອີ້ນ ເຂົາເຈົ້າເອີ້ນຫຍັງ? ເຈັບງ່ອນດົນ. ເຮົາກໍບໍ່ຮູ້ເດ້ ເຮົາກໍບໍ່ຮູ້ແປ. ເຈັບດົນໆ ບໍ່ຫະ? ບໍ່ ອັນນີ້ນະ ອັນນີ້ເດ້ ແມ່ນຫຍັງອັນນີ້? ອໍ ໜ້າຜາກ. ໜ້າຜາກແມ່ນຫຍັງພາສາເຈົ້າ? ກະເອີ້ນໜ້າຜາກຄືກັນ. ບໍ່ແມ່ນໜ້າແລ່ນຫວາ? ບໍ່ ເອີ້ນໜ້າຜາກ. ໂອ້ ໄທໜ້າຕານເນາະ ອໍ ໜ້າແດນເນາະ. ອໍ ໜ້າຕານ. ເຮົາກໍວ່າໜ້າແດນຢູ່ແຫຼະ. ໜ້າແດນ. ເຂົາເຈົ້າໄຕ້ແອ. ໄຕ້ແອ. ແມ່ນ ເຈົ້າໄຕ້ແອ. ຕ່າງກັນເນາະ. ຄັນວ່າຖາມວ່າມາແຕ່ມື້ໃດອ້າຍ ວ່າຊິຖາມດູ ຖາມອ້າຍສຸກດູວ່າ ອ້າຍສຸກມາແຕ່ມື້ໃດ ມາບ້ານທົ່ງນະ ຖາມດູ. ອ້າຍສຸກມາແຕ່ມື້ເລີ? ເອີ ສຸກຫາກໍມາຮອດຕອນຄ່ຳ ຕອນຄ່ຳ ຕອນແລງນີ້. ມື້ໃດເມືອ? ທາງບໍ່ຍາກບໍ່? ກະບໍ່ຍາກ ບໍ່ຍາກ ເພາະວ່າມັນເຊົາຝົນເລີຍເນາະ. ທາງຫັ້ນມັນບໍ່ຍາກນ້ອງ ແຕ່ພວກອ້າຍນີ້ຍາກ. ເອີ ທາງມັນກໍຢູ່ພໍມັນນັ້ນແຫຼະ ບໍ່ໄດ້ຍາກ ແຕ່ພວກອ້າຍນີ້ຍາກແຮງ ເພື່ອຊິມາຮອດນະ. ຮ່ອງເລິກບໍ່? ເອີ ເກືອບລົດລົ້ມກໍມີ. ເອີ ທາງມັນບໍ່ໄດ້ຍາກຈັກດີເລີຍ. ມີຂຸມຫຼາຍເນາະ. ເປັນແນວໃດ ອັນທາງ ຢາກໃຫ້ເພິ່ນເຮັດທາງດຳມາ. ແມ່ນ. ຄັນທາງດຳມາ ຄ່າດອງກໍແພງເລີຍ. ເອີ ບໍ່ກ່ຽວນະ ບໍ່ ລົມກັນໄດ້ບໍ່? ຄັນໄດ້ມີທາງໃຫ້ ຄື ເນາະ. ຄືບ້ານເຮົານີ້ຄ່າດອງນີ້ເທົ່າໃດ ສາວນ້ອຍ? ປະມານເທົ່າໃດ? ຈັກລ້ານຄຳ ຈັກບາດ? ເວົ້າຄ່າດອງສາວນ້ອຍໂລດນາ. ກໍປະມານ 30 ລົງມາ. 30 ລ້ານລົງມາ. ແລ້ວກໍມີແຕ່ຄຳບາດໜຶ່ງ ແລ້ວກໍອີງຕາມກິນຄວາຍສ່ວນຫຼາຍ. ເອີ ໄດ້ກິນຄວາຍງົວສ່ວນໜ້ອຍ. ໃຫ້ແຂກໃຫ້ນັ້ນເນາະ. ເອີ ກະ 30 ລ້ານມັນຖືກຈັກໝື່ນ? ຫ້າ ສີ່ໝື່ນ ປາຍບໍ່? 4 ໝື່ນ 40,000 ເນາະ. ປະມານ 40,000 ບາດ. 40,000 ບາດ. 40,000 ຄຳບາດໜຶ່ງ. ຄຳບາດໜຶ່ງ. ຫຼາຍຄຳຊິ ໜັກແຕ່ຄຳນີ້ເນາະ ບາດໜຶ່ງກໍໄດ້ 50,000 ກວ່າ ເກືອບແສນ. ດີໄດ້ຍັງບາດໜຶ່ງເທົ່ານັ້ນ 2 ບາດລະຕາຍ. ສົມມຸດຄຳບໍ່ມີເດຊະ ສາວນ້ອຍ? ຄຳບໍ່ມີກະບໍ່ໄດ້ເນາະ ຜູ້ເຖົ້າຜູ້ແກ່ກໍຈະໃຫ້ມີຄຳ ມີຄຳ. ເຂົ້າກ້ອນສະຫຼຶງໜຶ່ງສອງສະຫຼຶງບໍ່ໄດ້ບໍ່? ບໍ່ຮູ້ແຫຼະ ອີງຕາມເພື່ອນແບບ ມີແມ່ໃຈດີວ່າຊັ້ນ ຫຼຸດໃຫ້. ໂອ້ ແມ່ເຈົ້າໃຈດີບໍ່? ໃຈດີຢູ່ບໍ່? ນີ້ ອ້າຍເວົ້າຈັ່ງຊີ້ຊະ ຄັນພໍ່ກັບແມ່ນ້ອງ ອັນ ເວົ້າບໍ່ຮູ້ເລື່ອງລະ ໜີຕາມຜູ້ບ່າວໄປເລີຍ. ຕາຍ ເຂົາເຈົ້າຕັດຄໍປ່ຽງບ່າໄດ້ບໍ່? ບໍ່ ແລ້ວຈັ່ງກັບມາສຸມມາຕຳຫຼັງ. ບໍ່ໄດ້ແລ້ວ ຜິດຮີດຜິດຄອງ ຕ້ອງໜີຈາກພໍ່ ອັນນີ້ຊັ້ນນະ. ບໍ່ຊັ້ນລະແອວອີ່ພໍ່. ເອີ ບໍ່ຍອມ. ໃຫ້ຫຼຸດຄ່າດອງ. ເອີ ໃຫ້ຫຼຸດຄ່າດອງ. ຈັກໜ້ອຍເຂົາຊິວ່າແລ້ວເນາະ ຄັນສ່ຳນັ້ນບໍ່ມີແຕ່ງແລ້ວ ມຶງຊິມາເອົາເມຍເຮັດຫຍັງ? ແມ່ນບໍ່? ເອີ ບໍ່ເວົ້າໂລດ. ເຮັດໄດ້ຊະຄວາມຮັກເນາະ ຄວາມຮັກມັນຫ້າມບໍ່ໄດ້ ມັນບໍ່ໄດ້ວ່າຕ້ອງສ້າງຖານະເທົ່າໃດ ສ່ຳໃດແລ້ວຈັ່ງເອົາເມຍ ມັນກໍຂຶ້ນກັບນ້ອງນ້ອຍກັບບ່າວສຸກວ່າມັກກັນບໍ່. ເອົາ ລົມກັນລອງເບິ່ງມື້ໜຶ່ງ ອ້າຍຊິນັ່ງຟັງ. ອັນນີ້ລະຄອນສັ້ນບໍ່? ບໍ່ແມ່ນລະຄອນສັ້ນແລ້ວ ລົມອີ່ຫຼີນີ້ແຫຼ້ວ. ລົມໄດ້ເອົາເລີຍເດ້ນີ້ ລອງໄດ້ເອົາເລີຍ ລອງໄດ້ເອົາເລີຍ. ຖາມແມ່ເຮົາກ່ອນຊະບໍ່? ຮະ? ໂອ້ຍ ຊິເອົາຜົວກໍຊິໄປຖາມແມ່ ກໍໂພດຊະລະ. ນີ້ຖາມຜູ້ນັ້ນ ຜູ້ນັ້ນກໍຖາມຜູ້ນີ້ ຊິເອົານ້ອງບໍ່ ວ່າຊັ້ນລະບໍ່? ບໍ່ແທ້ ເຂົາລົມຜູ້ບ່າວຜູ້ສາວຢູ່ໃສ? ຜູ້ເລີ ຢູ່ໃນບ້ານນີ້ນະ ປົກກະຕິເຂົາເຈົ້າລົມຜູ້ບ່າວຢູ່ໃສ? ສ່ວນຫຼາຍບໍ່? ສ່ວນຫຼາຍລົມຢູ່ເທິງ ຢູ່ເທິງ ເຂົາເຈົ້າບໍ່ລົມແຖວບ້ານດຽວກັນ ສ່ວນຫຼາຍນີ້. ອໍ ບ້ານອື່ນເນາະ. ແມ່ນ. ວ້າຍ ອັນນີ້ເປັນແຮງ ບ້ານກັນ ກໍຈະຮູ້ຂີ້ພື້ນກັນເດ້ລະ. ໂອ້ຍ ຕາຍລະ. ໂອ້ຍ ພີ່ນ້ອງ ພີ່ນ້ອງເອີຍ ເຂົາຮູ້ຂີ້ພື້ນກັນເບິດແລ້ວ. ຂີ້ພື້ນນີ້ໝາຍຄວາມວ່າ ເຮົາກໍບໍ່ຮູ້ ຮູ້ເລື່ອງຮູ້ລາວກັນແລ້ວ ແບບລຶ້ງເຄີຍກັນຢູ່ ແມ່ນບໍ່? ແລ້ວກໍເລີຍ ມັນຄ້າຍໆກັບວ່າຄືອ້າຍຄືນ້ອງ. ໜ້ອຍຄົນຊິເອົາກັນເນາະ ຄືເຫັນກັນມາແຕ່ນ້ອຍຫັ້ນນະ. ເຂົາເຫັນກັນມາແຕ່ນ້ອຍ ນ້ອງນ້ອຍເວົ້າ ຄວາມໝາຍຂອງນ້ອງນ້ອຍວ່າ ລາວວ່າຮູ້ຂີ້ພື້ນ. ພາສາບ້ານເຮົາຄືຮູ້ຂີ້ພື້ນ ແຕ່ວ່າໃນຄວາມໝາຍອີ່ຫຼີກໍຄືແບບວ່າເຂົາລຶ້ງເຄີຍກັນແລ້ວ ເຂົາຮູ້ຈັກກັນມາແຕ່ນ້ອຍແລ້ວແຫຼະ ຮູ້ວ່າໃຜເປັນແນວ ອັນນີ້ຊະ ເຂົາຍັງຊ້ອນທ້າຍກັນໄປຢູ່ເດ້. ແມ່ນເຂົາເຈົ້າແຕ່ງດອງກັນ ແລ້ວກໍບໍ່ຈັກ ຄັນແຕ່ງດອງກັນກໍໄປນຳກັນໄດ້. ແມ່ນຫວາ? ຄັນບໍ່ແຕ່ງດອງກັນເດ້ ໄປນຳກັນແນວໃດ? ເປັນຜູ້ແຊຜູ້ສາວ. ແບບຜູ້ບ່າວຜູ້ສາວຊີ້ ຍາມມີງານຈັ່ງໄດ້ໄປຫຼິ້ນໄດ້ ຂໍອີ່ພໍ່ອີ່ແມ່ໄປ. ແຕ່ຕ້ອງໄດ້ຄອບ. ຄັນບໍ່ຄອບແລ້ວ ໃຈດີບໍ່? ພໍ່ແມ່ໃຈດີບໍ່? ໂຄດໆໃຈດີ. ໂຄດໃຈດີເລີຍ. ຄັນຄອບປຶບໄປປັບ ໃຫ້ໄປກໍໄປ ບໍ່ໃຫ້ໄປກໍໄປ ແມ່ນບໍ່? ຄັນສົມມຸດ ອັນ ມີງານມີຫຍັງ ຄືມີຜູ້ບ່າວ ຄືບ່າວສຸກບໍ່ຊີ້ ຢາກໄປຫຼິ້ນຫົວພູບໍ່ຊີ້ ຊິຄອບແມ່ແນວເລີ? ເຈົ້າມີວິທີແນວເລີ? ເຮົາກໍບອກວ່າຂໍໄປຫຼິ້ນ ນຳຜູ້ບ່າວ ຈັກມື້ໜຶ່ງ ແມ່ນ ຕອນແລງມາ. ເປັນມື້ພຸ້ນນະ. ໄປຕອນເຊົ້າ ແລ້ວກໍຕອນແລງແລ້ວກໍມາ. ເອົາ ຄືບໍ່ໄປຕອນແລງ ແລ້ວມື້ອື່ນເຊົ້າຈັ່ງມາ? ບໍ່ແລະ ເຂົາເຈົ້າກໍເວົ້າໃຫ້ແລ້ວເນາະ. ເວົ້າ ເຮົາຍັງບໍ່ໄດ້ກິນດອກກິນດອງກັນ ບໍ່ໄດ້ແຕ່ງງານກັນ ເປັນຜູ້ແຊຜູ້ສາວ ໄປຕອນເຊົ້າກັບຕອນແລງແລ້ວກໍມາ. ໂອ້ຍ ອ້າຍຊິມັກໄປກາງຄືນ. ອັນນີ້ເຂົາເຈົ້າກໍເວົ້າເດ້ ແມ່ເຮົາກໍໄດ້ ລາວກໍເວົ້າໃຫ້ແດ່ເນາະ. ຄັນມາຫຼິ້ນນຳຢູ່ເຮືອນເດ້ ໄດ້ບໍ່? ໄດ້ ແຕ່ວ່າບໍ່ດົນ. ບໍ່ດົນອີກ. ຈັກໂມງເຂົາເຈົ້າໃຫ້ນອນ? ເນາະ 11 ໂມງກະ 10 ໂມງ 11 ໂມງກະນອນລະ. ສົມມຸດຜູ້ບ່າວທາງໄກມາເດ້ ມາລະຂໍນອນບ້ານ ໄດ້ບໍ່? ກະຈຳເປັນແຫຼະ ໃຜຊິໃຈດຳປານນັ້ນ. ໄດ້ເນາະ. ໃຫ້ນອນໃສສ່ວນຫຼາຍ? ນອນກັບນ້ອງເລີຍ. ນອນກັບນ້ອງ. ຄັນວ່າເຂົາເຈົ້າບໍ່ນອນ ແຕ່ຢູ່ເຮືອນບໍ່ມີໃຜເຄີຍນອນ. ບໍ່ທັນມີແບບວ່າຄົນມານອນເຮືອນ ບໍ່ທັນມີ. ຄົນນອກເນາະ. ໂອ້ ສະແດງວ່າຢູ່ເຮືອນນ້ອງນີ້ບໍ່ເຄີຍມີຜູ້ບ່າວມານອນຢູ່ເຮືອນຈັກເທື່ອ. ແມ່ນ. ສະແດງວ່າມື້ແລງນີ້ຄືນແລກລະ. ຄືນແລກທີ່ມີຜູ້ບ່າວມານອນເຮືອນລະ. ບ່າວສຸກໄປນອນເຮືອນແທ້ໆ ໄດ້ຢູ່ບໍ່? ໄດ້ ຄັນວ່າບໍ່ມີບ່ອນນອນກໍໃຫ້ນອນ ເຮົາກໍບໍ່ໄດ້ໃຈດຳປານນັ້ນ. ບໍ່ ອັນນີ້ບໍ່ແມ່ນວ່າບໍ່ມີບ່ອນນອນ ຕັ້ງຢາກນອນຢູ່ຫັ້ນ. ບອກອີ່ແມ່ກໍຊະ. ໄປບອກແມ່ເຈົ້າໄວ້ໂລດ. ແລ້ວກໍບອກອັນຍາດຕິພີ່ນ້ອງເຈົ້າໄວ້ທຸກຄົນໂລດ. ຕຽມໝູໄວ້ເລີຍ ມື້ອື່ນ. ສ່ວນຫຼາຍຮີດອັນ ເຂົາເຈົ້າເຮັດດອງເຮັດຂວັນ ເຂົາເຈົ້າເອົາຕົວໝູຫຼືຕົວໄກ່? ສ່ວນຫຼາຍບໍ່? ຢູ່ບ້ານແຖວເຮົານີ້ ເຮັດຂວັນນະ. ເຮັດຂວັນ ປະມານມີແຕ່ໝູກັບໄກ່ ສ່ວນຫຼາຍ. ເຮັດຂວັນນະ ເຮັດດອງ. ແມ່ນ ເຮັດຂວັນລະໄກ່ ຄັນວ່າເຮັດດອງຊິຢ້ານເອົາໝູກວ່ານີ້. ຄວາມໝາຍຄືແບບວ່າເຮັດມັດແຂນນ້ອຍແບບຊີ້ແຫຼະ ເອົາໄກ່ເນາະ. ຍົກຕົວຢ່າງຄືນ້ອງຊິໄປເຮັດວຽກຢູ່ໄທແບບຊີ້ເນາະ ແລະເຮັດເອົາໄກ່ມາມັດກໍໄດ້. ແມ່ນ. ຖ້າວ່ານ້ອງຊິເອົາແບບບ່າວສຸກວ່າຊີ້ນີ້ ຕ້ອງໝູແມ່ນບໍ່? ປະມານນັ້ນ. ເອົາຫຍັງແດ່? ເຂົ້າພາຂວັນ ເອົາອີ່ຫຍັງມັນ? ເອົາຕັບ ເອົາໄສ້ ແລ້ວກໍເອົາຫົວ. ເອົາຫົວ ປະມານນີ້. ເອົາຫຍັງອີກ? ກໍມີແຕ່ສ່ຳນັ້ນ. ສ່ຳນັ້ນ ກ້ອຍບໍ່ເອົາບໍ່? ຫຶ? ໂອ້ໂຫ. ທາງນັ້ນເດ ທາງນັ້ນມີກ້ອຍແມ່ນບໍ່? ເອີ. ກົ້ນມັນບໍ່? ເອີ ກົ້ນມັນນະ. ຈະໄດ້ ເຮົາກໍບໍ່ທັນຮູ້ບັດເລີຍ ເຮົາກໍບໍ່ເຄີຍເຂົ້າ ເນາະ. ທາງນັ້ນນີ້ຊິ ມີບໍ່? ນີ້ແຫຼະ. ທາງຫຼັກ 20 ນີ້ຊິມີອັນນ່າ ຫົວ ມີກົ້ນເນາະ ແລ້ວກໍເຄື່ອງໃນ ແລ້ວກໍມີອີ່ຫຍັງ ຫຼາຍໆຢ່າງ ອ້າຍກໍບໍ່ຮູ້ດອກ. ຖ້ານ້ອງຢາກຮູ້ບໍ່? ຢາກຮູ້ຄືດຽວ. ເອີ ຢາກຮູ້ເນາະ. ຢາກຮູ້ ດຽວມື້ອື່ນຊິໂທບອກອີ່ພໍ່ຢູ່ເທິງ ເອົາລົດລົງມາເລີຍ ມາຂໍໄວ້ເລີຍ ຈົບ. ສົມມຸດບ່າວສຸກຂໍອີ່ຫຼີນີ້ເອົາບໍ່? ບໍ່ຮູ້ເລີຍ ຍັງບໍ່ທັນຮູ້ເຈີເນາະ. ຍັງຊິຈັກເດືອນຈັ່ງຊິຮູ້ເຈີ? 2-3 ປີ. ອາໂກຍ. ເຮົາກໍຕ້ອງຮູ້ຕຶກໆແລ້ວເນາະ. ສະຫຼຸບແລ້ວຊິໄປໄທໃຫ້ໄດ້ແມ່ນບໍ່? ຊິຕຶກໄປໄທໃຫ້ໄດ້ແມ່ນບໍ່? ໄປໄທມາກ່ອນບໍ່ 2-3 ປີ? ເອີ ເພິ່ນວ່າຂໍໄປໄທມາກ່ອນຈັກ 2-3 ປີ ແລ້ວຈັ່ງເອົາຜົວ. ຜູ້ບ່າວໄທເອີຍ ຮັບແດ່ເດີ ຮັບສາວບ້ານທົ່ງແດ່ເດີ. ເອີ. ຄັນມີຜູ້ບ່າວໄທລົມເດ້ສາວ? ບໍ່ຮູ້ ຍັງບໍ່ມີໃຜລົມ. ສົມມຸດ ສົມມຸດ ມີຜູ້ບ່າວໄທລົມເດ້ ລອງເບິ່ງບໍ່? ລອງເບິ່ງອີກ ໂອ້ຍ. ສົມມຸດນ້ອງມີຜູ້ບ່າວຢູ່ລາວຢູ່ແລ້ວ ຄືບ່າວສຸກນີ້ ມາຂໍຢູ່ແລ້ວ ລະໄປໄທນີ້ ກໍຊິລົມຢູ່ຫວາ? ໂອ້ ເຮົາກໍຕ້ອງຊື່ສັດນະເນາະ ຊື່ສັດຕ້ອງ ອໍ ຊື່ສັດລະຂາຍຊີ້ນ. ບໍ່ ມັນກໍຕ້ອງສັດຊື່ຕໍ່ຫັ້ນເຮົາເນາະ ຜູ້ບ່າວເຮົາເລີຍ. ເອີ ເວົ້າບໍ່ໄດ້ ບາງເທື່ອເຂົາເອົາໃຈເດ້. ໂອ້ຍ ບໍ່. ຮັກແທ້ແພ້ໃກ້ຊິດ ເຄີຍໄດ້ຍິນບໍ່? ເຮົາບໍ່ໄດ້ຫຼາຍເຈີ ເຮົາເຈີດຽວ. ເຈີດຽວຢູ່ ແຕ່ຫຼາຍແນວຄິດ. ສະໝອງວຸ້ນເນາະ ເຈີດຽວ ເຈີດຽວຄື ກໍຄື ເຄີຍໄດ້ຍິນບໍ່ ເຂົາວ່ານ້ຳຍ້ອຍໃສ່ຫີນ ຫີນຍັງກ່ອນ ນັບພາສາຫຍັງແຕ່ຫົວໃຈດວງນ້ອຍໆຂອງເຈົ້າຫັ້ນ ເຂົາມາຢອດຄາລົມ ຢອດຄຳຮັກ ເອົາໃຈຕະຫຼອດ ໃຈເຈົ້າກໍປ່ຽນແລ້ວ. ບໍ່ ບໍ່ ເຮົາແມ່ນຄົນຫຼາຍເຈີວ່າ. ບໍ່? ສາວບ້ານທົ່ງເຈີດຽວ. ເອີ ໂອ້ຍ ມື້ອື່ນໄປລົມກັບແມ່ລາວຊະປະ ເວົ້າອີ່ຫຼີໄດ໋ ໄປລົມໄວ້ເລີຍ ເຖິງລາວຊິໄປໄທ 3 ປີກໍຢ່າ. ຄັນສົມມຸດວ່າມີຜູ້ບ່າວມາໝັ້ນເຈົ້າເນາະ ໝັ້ນໄວ້ກ່ອນ ຂໍນະ ພາສາເຮົາເນາະ ຂໍໄວ້ກ່ອນ ແລ້ວເຈົ້າຍັງຊິໄປອີກຢູ່? ເບິ່ງກ່ອນບໍ່? ເບິ່ງກ່ອນ ຖ້າຕົກລົງພໍ່ແມ່ເຮົາໄດ້ ເຮົາກໍຢູ່ເນາະ. ຊວນຜົວໄປເລີຍ. ໂອ້ຍ. ບໍ່ອິດສະຫຼະບໍ່? ເຮົາບໍ່ມັກອັນນັ້ນ. ອັນນີ້ອ້າຍຖາມ ອ້າຍຖາມຈາກໃຈເດີ. ຖ້າສົມມຸດວ່າຜູ້ບ່າວນີ້ນະ ຜູ້ບ່າວໄທມາລົມຊະ ມາຂໍແບບ ມາຂໍເປັນແຟນນີ້ ຊິຮັບບໍ່? ເປັນແນວເລີ? ເຮົາຍັງບໍ່ໄດ້ຮູ້ເຈີເຂົາເຈົ້າ. ອໍ ຕ້ອງຮູ້ເຈີ ຕ້ອງລົມກ່ອນ ຜູ້ບ່າວໄທ ຜູ້ບ່າວລາວຄືກັນ. ສະແດງວ່າມື້ອື່ນພວກອ້າຍນີ້ຊິໄປຂໍກິນຕົ້ມໄກ່ຊະກ່ອນເນາະ ຈັ່ງຮູ້ໃຈ. ນ້ອງນ້ອຍ ນ້ອງນ້ອຍ ເອີ ໂອເຄ ເອົາ ມື້ນີ້ກໍລົມນົວຫົວມ່ວນ ໄດ້ຮູ້ຈິດຮູ້ໃຈນ້ອງນ້ອຍຫຼາຍເຕີບ ບ່າວສຸກກໍໄດ້. ໂອ້ ເປັນໃດບ່າວສຸກ? ເພິ່ນເປັນກັນເອງຫັ້ນນະ. ເປັນກັນເອງ. ເອີ ເພິ່ນກໍລົມແບບເປັນກັນເອງ ແບບບໍ່ໄດ້ແບບວ່າອັນ ຂີ້ຄຸຍເນາະ. ຂີ້ຄຸຍ ເອີ ແບບເປັນກັນເອງ. ເວົ້າເກັ່ງເນາະ ເວົ້າຈົນບ່າວສຸກບໍ່ໄດ້ເວົ້ານຳເລີຍເນາະ. ເວົ້າເກັ່ງ ລົມເກັ່ງ. ແມ່ນບໍ່ນ້ອງນ້ອຍ? ບ່າວສຸກນ້ອງນ້ອຍ ເອົາ ເອົາ ເອົາ. ເຄີຍມາຄັ້ງແລກເນາະ. ມາເທື່ອທຳອິດເດ້ນີ້. ຕາແພງ ເອີ ຕາແພງ. ຕາແພງ ສາວບ້ານທົ່ງ ສາວຊົນເຜົ່າຊຳ ເປັນຕາຮັກຕາແພງເບິດທຸກຄົນ. ຍັງມີຄົນງາມກວ່ານີ້ອີກບໍ່ລະ? ສຸດໆ ເຮົາຂີ້ຮ້າຍສຸດລະ. ແມ່ນຕິ? ເບິດຂີ້ຮ້າຍສ່ຳນີ້ບໍ່ໃນບ້ານນີ້? ຂີ້ຮ້າຍເຮົາຜູ້ດຽວ. ໂອ້ ຄົນອື່ນງາມໝົດ. ໂອ້ ຂີ້ຮ້າຍສ່ຳນີ້ເລີຍພີ່ນ້ອງ. ຖ້າເບິ່ງຄົນງາມຊິສ່ຳໃດ. ມື້ອື່ນດຽວພວກເຮົາຈັ່ງຊິໄປຕາມຫາສາວບ້ານທົ່ງ ສາວເຜົ່າຊຳນຳກັນອີກຄັ້ງໜຶ່ງ. ສຳລັບ EP ນີ້ ດຽວບ່າວຕຽງຄຳ ນ້ອງນ້ອຍ ບ່າວສຸກ ກະຊິໄດ້ຈົບໄວ້ແຕ່ສ່ຳນີ້ກ່ອນເນາະ. ເອົາໄວ້ປິດທ້າຍດ້ວຍພາບບັນຍາກາດການກິນຕົ້ມໄກ່ບໍ່ເນາະ. ກິນບໍ່ຕົ້ມໄກ່ນ້ອງອ້າຍ? ເອົາເລີຍບໍ່? ເອົາເລີຍເນາະ. ເອົາ ດຽວພວກເຮົາຈົບໄວ້ສ່ຳນີ້ກ່ອນຊະເນາະພີ່ນ້ອງເອີຍ. ກໍຂອບໃຈຫຼາຍໆທີ່ຕິດຕາມຮັບຊົມ ໂດຍສະເພາະຜູ້ບ່າວໄທເດີ ລໍຮັບ ສາວລາວເດີ ເພິ່ນກຳລັງຊິໄປເຮັດວຽກຢູ່ປະເທດໄທ. ໃຈດີກັບເພິ່ນແດ່ເດີພີ່ນ້ອງເອີຍ ຢ່າໃຈຮ້າຍກັບເພິ່ນເດີ ຢ່າໃຫ້ເພິ່ນຫຼາບເດີ. ເພິ່ນໄປເທື່ອແລກແມ່ນບໍ່? ໄປເທື່ອແລກເລີຍເນາະ. ເພິ່ນຫາກະຊິຕັດສິນໃຈໄປໄທເທື່ອທຳອິດໃດ໋. ຢ່າໃຫ້ເພິ່ນຫຼາບເດີພີ່ນ້ອງເດີ ໃຫ້ເພິ່ນຈື່ວ່າປະເທດໄທມີແຕ່ຄົນໃຈດີ ມີແຕ່ຄົນເວົ້ານົວຫົວມ່ວນ ມີແຕ່ຄົນເປັນກັນເອງ ໃຫ້ສາວລາວໄດ້ຊາບຊຶ້ງ ເພື່ອເອົາກັບມາເລົ່າໃຫ້ພີ່ນ້ອງທາງຝັ່ງລາວຟັງເນາະ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີນ້ອງນ້ອຍເດີ ບາຍບາຍເດີນ້ອງນ້ອຍ. ສະບາຍດີ.